ະບາຍດີ ຍິນດີຕ້ອນຮັບເຂົ້າສູ່ວົງວາລິໂອແຊນແນວເນາະ. ມື້ນີ້ເຮົາຊິພາທຸກຄົນມາຕຶກເບັດເນາະ ມານຳ ລູກຫຼ້າພາຊິວ ລູກຫຼ້າພາຊິວເນາະ. ໂອເຄ ເຮົາໄປເບິ່ງນຳກັນເລີຍວ່າຈະໄດ້ປາຫຼືວ່າຈະບໍ່ໄດ້ເນາະ. ໂອເຄ ຄືສຳລັບນ້ຳໂຕນີ້ກໍແມ່ນນ້ຳຂອງເນາະ. ໂຕນີ້ກໍຈະເປັນຂົວ ຂົວສຳລັບລົດໄຟເນາະ ລົດໄຟລາວຈີນເນາະ. ແຕ່ວ່າຍັງສ້າງບໍ່ທັນແລ້ວເທື່ອ. ເຮົາຈະມາຕຶກເບັດຢູ່ແຖວນີ້ເນາະ. ລອງໄປເບິ່ງນຳກັນວ່າມັນຈະໄດ້ຫຼືບໍ່ໄດ້ເນາະ. ວິວນີ້ສຸດຍອດເລີຍ. ສຽບແນວນີ້ເລີຍ ເດັດແນວນີ້ ປ່ອຍຫາງມັນໜ້ອຍໜຶ່ງ ແນວນີ້ ໃຫ້ມັນເລັມລີ້ນ. ໂອເຄ ບາດນີ້ກຽມໂຍນໄປເລີຍເນາະ. ໂຍນ ໂອເຄ ຫຼັງຈາກໂຍນໄປແລ້ວ ບາດນີ້ເຮົາມາຖ້າເບິ່ງເນາະ ຖ້າເຝົ້າເບິ່ງວ່າມັນຊິຖືກ ຖືກແລ້ວກໍມາຢາມ. ແລະນີ້ແຫຼະວິຖີຊີວິດການຫາກິນຢູ່ແຄມຂອງເນາະ ສະໄຕຄົນລາວ ບໍ່ວ່າແຕ່ຄົນລາວເດ້ ແຄມຂອງນີ້ເກືອບທຸກຄົນເລີຍເນາະ. ໂອເຄ ເຮົາມາຖ້າເບິ່ງວ່າມັນຈະໄດ້ເນາະ. ເຮົາຈະຕັ້ງກ້ອງນີ້. ເກາະຫວາ? ເກາະມອງຕິ. ໂອເຄ ທຸກຄົນ ລອງເບິ່ງນຳກັນວ່າຊິໄດ້ບໍ່ໄດ້ ຫຼືວ່າເກາະ. ມື້ນີ້ທີ 10 ເບິດ.